ເປີດໂຕບັນດາຜູ້ໃຫ້ການສະໜັບສະໜູນສະໂມສອນມາສດ້າ ຈີບີ ເອັຟຊີ ຮ່ວມລຸຍບານເຕະລາຍການ ສຕລ ປີ 2025. ພິທີເຊັນສັນຍາການຮ່ວມມືລະຫວ່າງບັນດາບໍລິສັດໃຫ້ການສະໜັບສະໜູນສະໂມສອນມາສດ້າ ຈີບີ ເອັຟຊີ ເຂົ້າຮ່ວມການແຂ່ງຂັນເຕະບານທຸກລາຍການຂອງສະຫະພັນກິລາບານເຕະແຫ່ງຊາດລາວ ຫຼື ສຕລ ຈັດຂຶ້ນ, ໂດຍສະເພາະແມ່ນບານເຕະເຍົາວະຊົນ ນັບແຕ່ຮຸ່ນອາຍຸ 8 ປີ, 16 ປີ, 19 ປີ, ບານເຕະລາວລີກຍິງ ແລະ ບານເຕະລາວລີກຊາຍ ລະດູການ 2025-2026 ມີຂຶ້ນໃນວັນທີ 26 ມິຖຸນາ 2025 ນີ້ ທີ່ສູນບໍລິການລູກຄ້າມາສດ້າ ບ້ານສີໄຄ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຂົ້າຮ່ວມໃນພິທີມີທ່ານ ທິບພະເນດ ແກ້ວມະນີວົງ ປະທານສະໂມສອນມາສດ້າ ຈີບີ ເອັຟຊີ ພ້ອມດ້ວຍຄະນະບໍລິຫານງານ, ບັນດາຜູ້ໃຫ້ການສະໜັບສະໜູນ, ຄະນະຄູຝຶກ ແລະ ນັກກິລາເຂົ້າຮ່ວມ. ທ່ານ ທິບພະເນດ ແກ້ວມະນີວົງ ໃຫ້ຮູ້ວ່າ ປີນີ້ເປັນປີທຳອິດທີ່ສະໂມສອນມາສດ້າ ຈີບີ ເອັຟຊີ ຈະຂຶ້ນລາວລີກ 1 ແລະ ເຂົ້າຮ່ວມທຸກລາຍການຂອງ ສຕລ ຈັດຂຶ້ນ. ມີຄວາມໝາຍອັນຍິ່ງໃຫຍ່ສຳລັບສະໂມສອນເຮົາ ເພາະວ່າຈະເປັນປີແລກທີ່ວ່າສະໂມສອນຂອງພວກເຮົາຈະຂຶ້ນລາວລີກ 1 ໃນລະດູການ 2025 ຫາ 2026 ນີ້ເຈົ້າ. ໃນແນວທາງຂອງສະໂມສອນເຮົາໃນປີນີ້ເນາະ ພວກເຮົາກໍເນັ້ນທຸກໆລຸ້ນເລີຍ ບໍ່ວ່າຈະເປັນ U16 ທີ່ວ່າເຮົາແຂ່ງຂັນຢູ່ໃນລາຍການຊິງຂັນປະທານສະຫະພັນບານເຕະລາວ ໃນລະດູການ 2025 ນີ້ແມ່ນເຮົາກໍເນັ້ນເຂົ້າຮອບສີ່ທີມ ແລ້ວກະເນັ້ນເຖິງແຊ້ມພຸ້ນແຫຼະ. ສຳລັບຜູ້ໃຫ້ການສະໜັບສະໜູນສະໂມສອນມາສດ້າຄັ້ງນີ້ ປະກອບມີ ບໍລິສັດມາສດ້າລາວ, ບໍລິສັດພາພອນສະປອດແວ ຈຳກັດຜູ້ດຽວ, ບໍລິສັດວາລີຈຳກັດ ຜູ້ຜະລິດ ແລະ ຈຳໜ່າຍນ້ຳດື່ມວາລີ, ບໍລິສັດນາແລັບເອເຊຍ, ວີໄອພີ ຟິດເນັດ ແລະ ກຸ່ມບໍລິສັດນິດສັນພັດທະນາບໍ່ແຮ່ຈຳກັດ.